ໜຶ່ງ ສອງ ສາມ 324,000 ເນາະ. ເອົາເດີ ເງິນ 500 ບາດເນາະ. ຂອບໃຈເດີ. ບໍ່ເປັນຫຍັງ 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 ເອົາ ຈະເອົາໄວ້ໂລດ. ບໍ່ ກິນນ້ຳກິນເຂົ້ານະ ຄັນເອົາແລ້ວເອົາເບິດ. ສອງເທື່ອແລ້ວ. ບໍ່ ຊິເອົາເບິດເດ້. ຈະເອົາມັນຈະເອົາ. ອ້າວ ເຈົ້າຢ່າປານປັດເຂົານີ້. ບໍ່ແມ່ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເນາະພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍຢູ່ພີ້ເດີເນາະພີ່ນ້ອງເອີຍ ຢູ່ບ້ານສະແລວເນາະພີ່ນ້ອງເອີຍ. ເຂົ້າມາຫາທາງສາວແຊເພິ່ນກ່ອນພີ່ນ້ອງເອີຍ ເປັນຮອບທີສອງເນາະພີ່ນ້ອງເອີຍ. ພໍດີວ່າມີທາງອ້າຍໃຫຍ່ໃຈດີເພິ່ນຝາກເງິນມາ 500 ບາດເນາະພີ່ນ້ອງເອີຍ ເອົາມາໃຫ້ທາງນ້ອງແຊເພິ່ນເນາະພີ່ນ້ອງເອີຍ. ກໍເປັນທາງອ້າຍໃຫຍ່ໃຈດີທີ່ວ່າໄດ້ຊື້ໄກ່ຊື້ກາໃຫ້ທາງນ້ອງຫົວເພິ່ນນັ້ນແຫຼະເນາະພີ່ນ້ອງເອີຍ. ກະເອົາມາໃຫ້ທາງນ້ອງແຊເພິ່ນນຳ 500 ເນາະພີ່ນ້ອງເອີຍ. ມື້ນີ້ບ່າວໄລກໍໄດ້ເຂົ້າມາແລ້ວພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ຢູ່ເຮືອນຢູ່ບໍ່ເນາະ ນ້ອງແຊເພິ່ນນີ້? ໄປພີ່ນ້ອງເອີຍ ດຽວເຂົ້າໄປເບິ່ງໄປຊົມນຳກັນເນາະ ຢູ່ຢູ່ບໍ່ ຫຼືຈັ່ງໃດເນາະ. ໜຶ້ງເຂົ້າແດງບໍ່ນີ້ເນາະ ຄວັນກຸ້ມໆຢູ່. ເຮືອນໄຟແລ້ວບໍ່ນີ້ ໜຶ້ງເຂົ້າບໍ່ນີ້? ໂອ້ ລາວໜຶ້ງເຂົ້າພີ່ນ້ອງເອີຍ ເຂົ້າໃໝ່ບໍ່ນີ້ ຫອມກຸ້ມໆນີ້ເນາະ. ເຮັດຫຍັງຫະ? ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ຢູ່ດີມີແຮງບໍ່? ໂດຍ ຢູ່ດີມີແຮງ. ກິນເຂົ້າແລ້ວບໍ່? ຍັງຢູ່ ມີຫຍັງກິນ? ກິນຫຍັງ ບໍ່ໄດ້ໄປຫາໜໍ່ໄມ້ ບໍ່ໄດ້ໄປຫາໜໍ່ໄມ້. ນີ້ໄມ້ນະ ບໍ່ໄດ້ໄປຫາໜໍ່ໄມ້ເນາະ. ໂດຍ ກິນຕະຫຼອດໜໍ່ໄມ້ກໍຈົນເບື່ອເດ້. ເບື່ອ. ຫາໄວ້ຫຼາຍໆເດີ ຫາໄວ້ຫຼາຍໆເດີ ຊິມາເອົາໄປກິນ. ນະ ນະ ຍັງຈຳຍັງຈື່ຢູ່ບໍ່? ຍັງຈື່ໄດ້ຢູ່ບໍ່? ຈື່ເດ້. ຈື່ຢູ່ບໍ່? ໂດຍ. ຂ້ອຍຊື່ຫຍັງ? ບ່າວໄລ. ບ່າວໄລເນາະ. ຈື່ຢູ່ພີ່ນ້ອງ. ເຂົ້າມາຫາກ່ອນພີ່ນ້ອງເອີຍ. ຄືທາງອ້າຍເພິ່ນຊິໄດ້ໂທບອກຢູ່ດອກເນາະ. ໂດຍ. ອ້າຍເພິ່ນໄດ້ໂທບອກຢູ່ດອກພີ່ນ້ອງເອີຍ ເພາະວ່າທາງເຈົ້າຮູ້ຈັກກັບອ້າຍເພິ່ນຢູ່ເນາະ. ໂດຍ. ຕະຫຼອດນະ ຄຸຍກັບລາວ. ນ້ອງສາລາບໍ່? ໂດຍ. ສາລາເນາະ. ນ້ອງສາລາ. ໜຶ້ງເຂົ້າແລງບໍ່ນັ້ນນະ? ໂດຍ. ເຂົ້າມາຍັງບໍ່ມີຄູ່ບໍ່ມີຄີງຢູ່ເນາະ. ເຖິງປານໃດຊິເອົານະ? ໂອ້ ໃຜກໍມັກ. ບໍ່ມີໃຜມັກ. ໂດຍ. ໂອ້ ບໍ່ອຶດແລ້ວຄົນມັກນະ. ເພິ່ນຍັງກິນນົມກ່ອງຢູ່ບໍ່? ກິນນົມເຮົາ. ກິນນົມເຈົ້າ. ເພິ່ນຍັງກິນຢູ່ເນາະ. ນົມກ່ອງກໍກິນ ນົມເຮົາກໍກິນ ແບບນີ້ແຫຼະ. ຈັ່ງແມ່ນຂາວເນາະ. ຂາວໄດ້ໃຜວະ? ຂາວໄດ້ແມ່ບໍ່? ບໍ່ ແມ່ກໍດຳ. ຄືຝຣັ່ງນີ້ ຝຣັ່ງນ້ອຍ. ຕາກໍໂຕ. ພໍກັນ. ໂອ້ ແດດເນາະມື້ນີ້. ໂດຍ. ຕອນເຊົ້າບັດຝົນຕົກ ຢູ່ພີ້ຕົກຢູ່ບໍ່? ບໍ່ ບໍ່ໄດ້ຕົກ. ເອົ້າ ບັດມື້ເຊົ້ານີ້ຢູ່ບັດຕົກ? ບໍ່ໄດ້ຕົກ ມື້ວານນີ້ຕົກ. ເຊົ້ານີ້ບໍ່ໄດ້ຕົກ. ບໍ່ແມ່ນເຈົ້ານອນລືມຕື່ນບໍ່ຈັກ ຝົນຕົກ ກໍບໍ່ຮູ້ແຫຼະ. ແມ່ນບໍ່? ກໍນອນຫຼັບໄປກໍບໍ່ຮູ້ແຫຼະ. ຄືຈັ່ງວ່າຢູ່ໃກ້ໆກັນ ຄືຈັ່ງວ່າຝົນຕົກ ມາຖາມເຈົ້າຝົນບໍ່ຕົກ. ເມື່ອວານ. ຂີ່ໄດ້ ຂີ່ເປັນແລ້ວບໍ່ ລົດທີ່ຊື້ ເພິ່ນວ່າບຸນຊື້ມາໃຫ້? ກໍຂີ່ຢູ່ບ້ານໂຮງຮຽນນີ້ກໍເປັນ ກໍຂີ່ຢູ່. ຂີ່ອອກໄປນອກ ໄປຕະຫຼາດອີ່ຫຍັງ ເຄີຍຂີ່ໄປຢູ່ບໍ່? ບໍ່ເຄີຍ. ຢ້ານ ຍັງຢ້ານຢູ່? ຢ້ານລົດໃຫຍ່. ບ່າວບຸນເຂົ້າມາຫາຢູ່ບໍ່ຊຸມື້ນີ້? ບໍ່ ບໍ່ໄດ້ເຂົ້າມາແລ້ວ. ໂດຍ. ເພິ່ນຄາວຽກ ເພິ່ນພາແມ່ນ້ອງວິໄປຫາໝໍຢູ່ສະຫວັນພຸ້ນ. ໂດຍ. ຕິດທຸລະຢູ່. ນັ້ນນະ. ໄດ້ຫຍັງກິນເຂົ້າແລງ? ຍັງກິນຫຍັງ? ບໍ່ໄດ້ກິນຫຍັງ? ໂດຍ. ບໍ່ມີແນວກິນເນາະ. ໂດຍ. ບໍ່ໄດ້ໄປໃສ່ເບັດກົບບໍ່ຢູ່ພີ້? ເຂົາໃສ່ເບັດກົບຢູ່ບໍ່ທາງນີ້? ກໍໃສ່. ໃສ່ຢູ່ບໍ່? ໃຜຊິເອົາລູກຕິໄປກັນຕິ? ເພິ່ນເຂົ້າໂຮງຮຽນນະບໍ່? ໃຫ້ເພິ່ນເຂົ້າໂຮງຮຽນນະບໍ່ນີ້? ຄືບໍ່ໃຫ້ເພິ່ນເຂົ້າໂຮງຮຽນໃກ້ໆ? ຍັງບໍ່ໄດ້ຮັບ. ເພິ່ນຍັງບໍ່ຮັບບໍ່? ໂດຍ. ຈັກປີເພິ່ນຮັບ? ເຮົາກໍບໍ່ຮູ້ຄືກັນ ຈັກປີ ເຮົາກໍບໍ່ຮູ້ຄືກັນ. ອັນເຂົ້າມາຄູຍັງບໍ່ໄດ້ຮັບ. ຈັກປີກໍເຮົາບໍ່ຮູ້. ສາວແຊນີ້ແຕ່ດົນແລ້ວໄດ໋ພີ່ນ້ອງ ມາຍາມໃດກໍຍັງບໍ່ມີຂ່າວດີ ມີຄູ່ມີຄີງຢູ່ເນາະ. ໂອ້ຍ ເມື່ອຍ ໃຜກໍມັກຂ່າວດີ. ແຕ່ລະໝ່ອງລະບ່ອນນີ້ ຄັນສົມມຸດວ່າເຮັດເຮືອນເຮັດຊານແລ້ວນີ້ ສ່ວນຫຼາຍມານີ້ ມີຜູ້ບ່າວ ໃຜກໍລ້ຽງລູກເຮົາ. ກໍມີທາງ FC ເພິ່ນກໍຍ້ອງມາຫຼາຍຢູ່ໄດ໋ ເບິ່ງຕົວຢ່າງຄືນ້ອງແຊເພິ່ນເດີວ່າເນາະ. ເຫັນບໍ່? ຍ້ອງກໍຍ້ອງຊື່ໆ ນາງແຊກໍຢູ່ເຮືອນນີ້ແຫຼະ ບໍ່ມີໃຜມັກ. ລາວຢູ່ກັບລູກລາວກັບແມ່ລາວກໍຍັງມີຄວາມສຸກເດ້ວ່າເນາະ. ໂດຍ. ແຕ່ວ່າຄັນມີຄົນມາມັກນີ້ກໍເອົາບໍ່? ກໍເຮົາບໍ່ຮູ້ແຫຼະ. ກໍເຮົາແຫຼະ ເຮົາກໍຕ້ອງມັກນຳແຫຼະເນາະ. ມາຕອນນັ້ນຮົກເບິດແຖວນີ້ ມາບັດນີ້ແປນເບິດເລີຍເນາະ. ນ້ອງຊາລາຕິ ຈັກປີແລ້ວນີ້ນະ? 2 ປີປາຍ. 2 ປີປາຍ. ໄດ້ແລ້ວບໍ່? ໄດ້ນ້ຳວ່າມັນຕາຍຕອນນັ້ນ ໄດ້ແລ້ວເນາະ. ໂດຍ. ດີແລ້ວ ບ່າວບຸນ. ບ່າວບຸນເອົາໄປແປງໃຫ້ຢູ່ບ້ານພຸ້ນບໍ່? ໂດຍ. ແປງໃໝ່ຫຼືຊື້ມາໃໝ່ເດ້? ກໍເກົ່າແລ້ວມາແປງແບບນີ້. ຢ່າວ່າແບບວ່າມັນແປງມັນແພງນະ ຢ່າວ່າຊື້ເອົາຕົວໃໝ່ມາເລີຍນະ. ຍັງດີເດ້. ຊ່າງເຮັດ. ແຄ່ປັງ ຢູ່ເອົາແຕ່ລູກນີ້ແຫຼະເຈົ້າ ຊຸມື້ນີ້ເນາະ. ໂດຍ. ບໍ່ໄດ້ໄປຫາໜໍ່ມົງໜໍ່ໄມ້ມາຂາຍບໍ່? ມື້ວານນີ້ແຫຼະ ໄປຫາໜໍ່ໄມ້ກະ ມື້ນີ້ກະພັກ ມັນ ແລ້ວກໍໄປມັນອີ່ມແລ້ວ ໜໍ່ໄມ້ມັນເບື່ອກະ ອັນນີ້ບໍ່ ທາງແມ່ເຈົ້ານະ. ໂດຍ. ໂອ້ ສະບາຍດີເດີແມ່ເດີ. ໂດຍ. ຢູ່ໄດ້ນອນຢູ່ນຳກັນນີ້ແຫຼະເນາະ. ໂດຍ. ກັບເອື້ອຍເຮົາແຫຼະ. ມີເອື້ອຍພ້ອມ? ໂດຍ. ມີເອື້ອຍ ມີຫຼານ ຫຼານສອງຄົນ. ໃສສະເຮືອນສາວຫຍັງ ສາວຮອນດ້າ ສາວຮອນດ້າ ໃສເພິ່ນເຮືອນ ພຸ້ນ ສາວຮອນດ້າ ຫຼັງນີ້ບໍ່? ບໍ່ແມ່ນ ນີ້ຫຼັງພຸ້ນ ພຸ້ນ ພຸ້ນບໍ່? ໂດຍ. ຄັນອ້າຍຢາກໄປເຮົາໄປສົ່ງ. ບໍ່ ຖາມຊື່ໆ. ໂດຍ. ກໍໄປ ອ້າຍໄປຢາກໄປຫາເດ້ ອ້າຍຍັງບໍ່ຮູ້ ກໍເຮົາໄປສົ່ງ. ຍັງບໍ່ເຄີຍເຂົ້າມາຈັກເທື່ອຫັ້ນນະ. ໂດຍ. ຖາມເບິ່ງຊື່ໆ ແບບມີຄົນຮູ້ຈັກຫັ້ນນະ ເພິ່ນຖາມມາວ່ານ້ອງເພິ່ນເປັນຈັ່ງໃດຈັ່ງໃດຫັ້ນນະ. ເປັນແນວໃດຊະເພິ່ນຊຸມື້ນີ້? ຈະມານີ້ ມັນເປັນແນວໃດ? ຮະ? ຄືຈະວ່າເຂົ້ານ້ຳກິນກໍບໍ່ມີບໍ່? ກໍເຮົາບໍ່ຮູ້ແຫຼະ. ເຈົ້າບໍ່ໄດ້ ເຮົາບໍ່ຮູ້ກັນ ບໍ່ໄດ້ໄປຫຼິ້ນນຳເພິ່ນບໍ່? ບໍ່ເຄີຍໄປຫຼິ້ນ. ບໍ່ເຄີຍບໍ່? ມີແຕ່ຫຼິ້ນຢູ່ເຮືອນນີ້ແຫຼະ. ມີແຕ່ຫຼິ້ນຢູ່ເຮືອນເນາະ. ໂດຍ ກໍຫຼິ້ນກໍຫຼິ້ນຊື່ໆ ບໍ່ໄດ້ຖາມລາວ ກໍແບບນີ້ແຫຼະ. ຄັນໄປຫຼິ້ນກໍໄປຫຼິ້ນຊື່ໆ. ເຫັນເພິ່ນແຊັດຫາທາງເອື້ອຍຂ້ອຍ ເພິ່ນວ່າເພິ່ນຂໍຄວາມຊ່ວຍເຫຼືອເພິ່ນນະ. ໂດຍ. ຢາກໄດ້ເຂົ້າໄດ້ນ້ຳກິນວ່າ. ໂດຍ ເຮົາກໍບໍ່ຮູ້ຄືກັນ. ເຮົາບໍ່ໄດ້ ເຮົາຫຼິ້ນກໍຫຼິ້ນກັບລາວ ກໍເຮົາບໍ່ໄດ້ຖາມແບບນີ້ແຫຼະ. ເພິ່ນທ້ອງອີກແລ້ວບໍ່? ໂດຍ. ບັດຜົວເພິ່ນເຮັດວຽກເຮັດງານຫຍັງແທ້? ກໍເຮັດນະ. ເທື່ອກໍເຮັດ ເທື່ອບໍ່ໄດ້ເຮັດແບບນີ້ແຫຼະ. ມີວຽກກໍເຮັດແບບນີ້. ມີວຽກກໍເຮັດ ບໍ່ມີແລ້ວກໍຢູ່ເນາະ. ໂດຍ. ໂດຍ ໂດຍ ນີ້ແຫຼະບ້ານເຮົາພີ່ນ້ອງເອີຍ. ຈັກເດືອນແລ້ວເຮົາບໍ່ໄດ້ພໍ້ກັນນີ້? ວ່າກໍບໍ່ລືມນະ. ລືມແລ້ວບໍ່? ອັນເຂົ້າທີ່ຂ້ອຍຊື້ມາໃຫ້ເບິດແຕ່ເຫິງນີ້ແຫຼະເນາະ. ໂດຍ. ໝົດເອີຍ ຫຼາຍຄົນ. ທັງອັນເຈົ້າໜຶ້ງເຂົ້າໃໝ່ບໍ່ແມ່ກີ້ນີ້? ເຂົ້າໃໝ່. ຄືຈະເຮົາໄປກົ້ມ ເຮົາໄປກົ້ມໄອ້ຊ່ອງເບິ່ງກີ້ນີ້ ຫອມກຸ້ມໆນະ. ເຂົ້າໃໝ່. ໜຶ້ງເຂົ້າໃໝ່ບໍ່ວະ? ຫອມເນາະ. ຖ້າກ່ອນກິນເຂົ້າໃໝ່. ຢ່າແລ້ວ ຢ້ານເຈົ້າບໍ່ພໍກິນ. ໂອ້ຍ ບໍ່ໝົດດອກ ອ້າຍກິນ. ກິນຫຼາຍເດ້. ກໍກິນຫຼາຍກໍກິນນະ ເຮົາ ກິນຫຼາຍເດ້ຂ້ອຍນະ. ກໍກິນໝົດ. ຈະເບິ່ງແນ່ ຂ້ອຍອ້ວນເອົາ ອ້ວນເອົາດຽວນີ້. ກິນຫຼາຍເດ້ຂ້ອຍ. ບໍ່ມີອາຫານນີ້. ຕຳແຈ່ວ ໝາກພິກນີ້ນະ ມີຢູ່ແຕ່ວ່າໝາກພິກ ກໍມີໝາກພິກ ກໍບໍ່ອຶດເດ້ໝາກພິກ ບໍ່ອຶດ ອາຫານນີ້ອຶດ. ໂດຍ ໂດຍ ໝາກພິກປູກເອງບໍ່? ບໍ່ ເຮົາຊື້. ຊື້ເອົາ. ໂດຍ. ມື້ວານນີ້ໄປຫາໜໍ່ໄມ້ມາຂາຍບໍ່ ວານນີ້ນະ? ກໍເອື້ອຍເຮົາໄປຂາຍ. ມັນໄດ້ຕົກກັບເມືອຕົ້ມ. ຂາຍບໍ່ອອກແລ້ວ ຂາຍບໍ່ອອກ ຂາຍບໍ່ມີໃຜເອົາ ກໍເມືອນະ. ມັນຫຼາຍເນາະ ມັນຫຼາຍແບບວ່າ ມື້ໜຶ່ງບໍ່ແມ່ນຊິມີແຕ່ຄົນສອງຄົນໄປຂາຍ. ໂດຍ. ເບິດມື້ຍ່າງເລາະນະ. ໂດຍ. ຈັກເດັກນ້ອຍ ຜູ້ໃຫຍ່ ຜູ້ເຖົ້າເຕັມຢູ່ ຂາຍໜໍ່ໄມ້ພີ່ນ້ອງເອີຍ. ຫຼາຍບ້ານເດ້ ຂາຍຢູ່ບ້ານດົງໝົດ ເນາະ. ຫຼາຍບ້ານໄປໂຮມແຕ່ຕະຫຼາດບ້ານດົງນ້ອຍໆນະ ມັນກໍ ຄັນບ້ານດົງໃຫຍ່ໃຜແນ່ເນາະ. ແມ່ນ ຈັກເພິ່ນຊິຊື້ນຳໃຜຫັ້ນນະ. ໂດຍ. ຊື້ນຳຜູ້ໜຶ່ງແລ້ວ ແລ້ວກໍແລ້ວລະ. ໂດຍ. ອັນຮ້ານດຽວນະ ເຂົ້າຜູ້ໜຶ່ງ ຜູ້ນັ້ນຜູ້ນີ້ເຂົ້າ ມື້ລະເປັນເທົ່າໃດລອບເນາະ. ໂດຍ. ມັນຫຼາຍເກີນຫັ້ນນະ ຜູ້ຊື້ກໍຈັກຊິຊື້ຈັ່ງໃດ. ໂດຍ. ລາວກໍອີ່ມແລ້ວນະ ໝາຍ ໂດຍ ກໍຂາຍຕະຫຼອດ. ອີ່ມແລ້ວ. ຄົນເຮົາລະເຖິງໃຄແນ່ ບໍ່ມີຮ້ານກິນກໍກິນໜໍ່ໄມ້ແບບນີ້. ຕົ້ມໜໍ່ໄມ້ປົ່ນກົບຫັ້ນແຫຼະ. ກິນຢູ່ບໍ່ກົບຈະ? ກໍກິນ ຄັນມີກົບກໍກິນແບບນີ້. ບໍ່ເຫັນຮອດໜ້າກົບຕິ? ບໍ່ ກົບຢູ່ບ້ານເຮົາບໍ່ໄດ້ຫຼາຍນະ. ເຂົາມີຂາຍ ເຂົາປະກາດ. ທາງແມ່ຕູ້ບໍ່ໄດ້ໄປເກັບໝາກກະບົກມາຜ່າບໍ່ດຽວນີ້ໂຕະ? ບໍ່ໄດ້ເກັບ. ໝາກບົກ ບໍ່ໄດ້ໄປເກັບມາຜ່າຂາຍບໍ່ດຽວນີ້? ແຕ່ເກົ່າຄືເຫັນກອງ ເຫັນກໍ ຍັງບໍ່ໄດ້ຫຼົ່ນ. ນ້ອຍຍັງບໍ່ແຫ້ງ ຍັງມີເອີຍ. ແລ້ວຝົນນີ້ກໍ ແລ້ວຝົນ ເພາະວ່າຈັ່ງໄປເກັບອະ. ແລ້ວຝົນຍັງຮູດເຂົ້າ ແລ້ວເຂົ້າຍັງໄປຫາ. ແລ້ວເຂົ້າຈັ່ງໄປຫາ. ຊິນ້ອຍກໍມາຮູດກ່ອນລູກເອີຍ. ໄຫນ? ນ້ອຍດຽວໃຫ້. ດຽວເບິ່ງ ເອົາເງິນໃຫ້ທາງນ້ອງແຊເພິ່ນກ່ອນພີ່ນ້ອງເອີຍ. ເງິນທາງອ້າຍເພິ່ນຝາກມາແຫຼະເນາະ. ນ້ອງແຊຮູ້ຈັກກັນກັບອ້າຍເພິ່ນຢູ່ເນາະ. ເຮົາກໍຄຸຍຕະຫຼອດ ລາວກໍໂທຕະຫຼອດ ເຮົາແຕ່ກໍເຮົາ ໂດຍ ເຫັນລາວໂທເຮົາ ເຮົາຍັງບໍ່ໄດ້ທັນຮັບ ກໍເຮົາໂທກັບແບບນີ້ແຫຼະ. ໂດຍ. ປະມັນບໍ່ກິນ. ປະ ປະມັນບໍ່ກິນ. ປະມັນບໍ່ກິນປະ. ເງິນ 500 ບາດ ແມ່ນບໍ່? ທາງອ້າຍເພິ່ນບອກວ່າ 500 ໄດ້ປະ? ຮະ? ກະເຮົາບໍ່ຮູ້ເງິນໄທ 500 ຫາ. ອ້າວ ກໍນັ້ນແຫຼະ ເພິ່ນບອກວ່າແນວໃດຊະ? ບໍ່ໄດ້ບອກ. ເພິ່ນບໍ່ໄດ້ບອກບໍ່? ບອກແຕ່ວ່າເພິ່ນຝາກເງິນມາໃຫ້ໃຊ້. ໂດຍ. ອໍ ຝາກແຕ່ແບບ ໂອເຄ ເວົ້າແບບນີ້ແຫຼະ ບໍ່ໄດ້ເວົ້າກະ ມີແຕ່ອ້າຍລາວບອກວ່າຝາກເງິນມາໃຫ້ຊື່ໆເນາະ. ໂດຍ. ແຕ່ວ່າບໍ່ໄດ້ບອກຈຳນວນວ່າເທົ່າໃດເທົ່າໃດ. ໂດຍ. ໂອເຄ. ແຕ່ເຮົາບໍ່ຮູ້ເງິນໄທແບບນີ້ ກໍລາວບໍ່ໄດ້ບອກ. ລາວບໍ່ໄດ້ບອກເນາະ. ຮະ ຢາກເບິ່ງກາຕູນບໍ່? ໜຶ່ງ ສອງ ສາມ 324,000 ເນາະ. ເອົາເດີ ເງິນ 500 ບາດເນາະ. ຂອບໃຈເດີ ບໍ່ຫຼາຍ. ໂດຍ ອ້າຍລາວໃຫ້ເອົາມາໃຫ້ເນາະ. 500 ບາດ ພີ່ນ້ອງເອີຍ ພໍໄດ້ຊື້ຢູ່ຊື້ກິນເນາະ. ໂດຍ. ເພິ່ນໂທມາຫາບ່າວໄລມື້ເຊົ້ານີ້ ວ່າຊິຝາກເງິນມາໃຫ້ ເອົາໄປໃຫ້ນ້ອງແຊແດ່ເດີວ່າ. ລາວຝາກແຕ່ອ້າຍບຸນເດ້ ມາອ້າຍບຸນເຮັດ ໂດຍ ຫຍັງວຽກ. ແມ່ນໆ ບ່າວບຸນລາວຄາວຽກເນາະ ກໍເລີຍສົ່ງຕໍ່ທາງບ່າວໄລ. ໂດຍ. ລາວໂທຫາແຕ່ ໂດຍ ເຊົ້າ. ເອົາ ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນອ້າຍເພິ່ນຜ່ານຊ່ອງບ່າວໄລແດ່ເດີ. ໂດຍ. ໂດຍ. ຂອບໃຈເດີອ້າຍໃຈດີ ຝາກເງິນອອນນ້ອງເດີ ອອນອ້າຍຢູ່ດີມີແຮງ ເຈັບຈັ່ງໃດກໍມາຢູ່ມີ ເຮົາກໍບໍ່ຮູ້ຄືກັນ ວ່າມັນ ຍັງບໍ່ຮູ້ບໍ່? ແຕ່ເຫິງແລ້ວຍັງບໍ່ຮູ້ຢູ່. ຍັງບໍ່ຮູ້. ໂອ້ຍ ຫຼາຍເລີຍ ບ່າວບຸນກໍເວົ້າຕະຫຼອດ ເຮົາກໍບໍ່ຮູ້ຄືກັນ. ມາຍາມໃດກໍບໍ່ຮູ້ເນາະ. ຮູ້ເດີບັດນີ້ເດີ ເອົາເປັນ ວ່າຫຼາຍແລ້ວຄືກັນເດີ. ໂດຍ ຢູ່ດີມີແຮງ. ໂດຍ ເນາະ ເປັນອັນຄຳລົງທ້າຍຂອງເພິ່ນ ພີ່ນ້ອງເອີຍ ເຮົາບໍ່ຮູ້ ເປັນໄອ້ອີ່ຫຍັງແຫຼະ ເພິ່ນເອີ້ນນະ ເພິ່ນເອີ້ນວ່າເປັນຄຳປະຈຳໂຕຂອງເພິ່ນເນາະ ເຮົາບໍ່ຮູ້ນີ້. ໂອເຄ ສາມີແຕ່ວ່າທາງຂ້ອຍຊິໄດ້ກັບອອກປະເດີບັດນີ້ເດີ. ໂດຍ ໂດຍ ຂອບໃຈເດີ. ໂດຍ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເນາະ. ໂດຍ. ໄປ ສະບາຍດີເດີ. ໂດຍ ສະບາຍດີ. ມາຂໍໄມແດ່ ໄປ ບັດນີ້ກັບປະເດີ. ບໍ່ເປັນຫຍັງ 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 ເອົາ ຈະເອົາໄວ້ໂລດ. ບໍ່ ກິນນ້ຳກິນເຂົ້ານະ ຄັນເອົາລະເອົາເບິດ ສອງເທື່ອແລ້ວ. ບໍ່ ຊິເອົາເບິດເດ້. ຢ່າເອົາມັນ ຢ່າເອົາ ເຈົ້າຢ່າປານປັດເຂົານີ້. ບໍ່ແມ່ ບໍ່ເປັນຫຍັງ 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 ບໍ່ ກິນຂະເຫຼົ້າ. ບໍ່ ເຈົ້າເອົາໄວ້ໂລດ ເຈົ້າເອົາໄວ້ໂລດ ບໍ່ເປັນຫຍັງ ບໍ່ເປັນ ສອງເທື່ອສາມເທື່ອກໍບໍ່ເປັນຫຍັງ. ເຂົ້າໃໝ່ເພິ່ນເນາະ. ຫາຕຳຄົກໜຶ່ງ. ເອົາໄວ້ກິນໂລດແມ່ ເຮົາເວົ້າວ່າມັນຫອມຊື່ໆ ແຕ່ວ່າເຮົາກິນອີ່ມມາແລ້ວ. ຂອບໃຈຫຼາຍໆ ໂດຍ. ບໍ່ມີອາຫານ. ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ໂລດ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາໄວ້ໃຊ້ ເອົາໄວ້ຊື້ຂະໜົມໃຫ້ ລູກສາວກິນເດີ. ຊື້ເກືອປາແດກປິງນົວຫັ້ນແຫຼະ. ໂດຍ ເອົາ ກັບໄປເດີຕູ້ເດີ. ໂດຍ. ໂດຍ ໂດຍ ໂດຍ. ໃຫ້ໂຊກໝານເດີ. ໂດຍ ສະບາຍດີເດີແມ່ເດີ. ໂດຍ. ໄປພີ່ນ້ອງເອີຍ ໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທັງອ້າຍໃຫຍ່ໃຈດີຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວລາຍເປັນສະພານບຸນໃຫ້ເນາະ. ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີເນາະ. ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວລາຍກະລ່ຳລາແລ້ວພີ່ນ້ອງເອີຍ. ຖ້າບ່າວລາຍເວົ້າອີ່ຫຍັງບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກະຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ ແລະ FC ເບິດທຸກຄົນເນາະ. ສຳລັບຄລິບນີ້ລ່ຳລາເດີ ສະບາຍດີ.